ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງ. ມື້ນີ້ເນາະ ຊິມາພາມາເບິ່ງການເຮັດອີ່ຫຍັງເກາະ ນີ້ສາວພາ ສາວພາເນາະ ເບິ່ງສາວພາກ່ອນ ນ້ອງພາ ນ້ອງພາ ນີ້ນະພີ່ນ້ອງ ພາມາເບິ່ງວິທີອັນນັ້ນຜັກເນາະ ເຮັດໃຫ້ມັນອຽງ ຊິເອົາຜັກໄປຂາຍເນາະ. ຖົງລະແສນ ຖົງລະແສນ ຖົງລະແສນບໍ່ຊຳນີ້ ຖົງລະແສນ ເປັນເງິນບາດປະມານ 100 ກວ່າເນາະພີ່ນ້ອງ 100 ແຮະ 100 ກໍ 60 ພັນ ກໍ 100 ກວ່າ 670 ບາດ ສາມອ້າຍນ້ອງເຮົາເຮັດເນາະ ຖົງລະແສນ ເຮີ້ຍ ອ້າຍ ພໍລາວການເປັນອ້າຍຂອງຕານີ້ ນີ້ນະ 10 ໂລນີ້ ຜັກອີ່ຫຍັງນີ້ ກະຫຼ່ຳ ແມ່ນບໍ່ວະ? ເອີ ຜັກກາດນະ ບໍ່ ຄົນໄທເຂົາຈະເອີ້ນກະຫຼ່ຳ ກະຫຼ່ຳເພິ່ນວ່າ ເບິດນີ້ໄດ້ປະມານ ໄດ້ບໍ່ລ້ານໜຶ່ງເບິດ ນີ້ບໍ່? ເອີ ໄດ້ເດ້ ແມ່ນບໍ່? ຖົງລະແສນ ເຂົາເອົາໄປຂາຍຫົວເທົ່າໃດ? ເຂົາໄປຂາຍແພງແລ້ວເວີຍ ເຂົາຂາຍພວກແມ່ຄ້າເຂົາຂາຍ ໂອ້ ນີ້ເນາະພີ່ນ້ອງ ຜັກຕົວເອງເນາະ ຜັກຕົວເອງ ຜັກເກັບເອົາບາງຄ່ຳນະ ມີຫຼາຍຜັກ ບາງຄ່ຳນີ້ໄປຊື້ຜັກກັບເອື້ອຍແໝ່ມ ເພື່ອຊິເອົາມາຕື່ມກັນເນາະພີ່ນ້ອງ ແບບວ່າເຮົາໄປຊື້ນຳເຂົາແລ້ວເຮົາເອົາໄປຂາຍກຳໄລຕໍ່ເນາະ. ຜັກເຂົາເອງບໍ່ຫຼາຍ. ແຕ່ລະມື້ຫຼັງຈາກມາແຕ່ເກັບກາເຟກໍໄປຫາຜັກມາຂາຍຕື່ມນະພີ່ນ້ອງ ວ່າທາງນີ້ບໍ່ໄດ້ເຮັດນາ ທາງນີ້ບໍ່ໄດ້ເຮັດນາ ຕ້ອງຊື້ເຂົ້າກິນເດ້ພີ່ນ້ອງ ຫາແຕ່ເງິນນະທາງນີ້ ນີ້ບໍ່ ເຂົາບໍ່ໄດ້ຕິດໂດະບໍ່? ຕິດແຫຼະ ໂອ້ ແຕ່ວ່າປ່ຽນແບບ ເອີ ປ່ຽນເລີຍ ເອົາກາໄດ້ 10 ໂລເດ້ ຕິດແມ່ເປະໂລດໄດ໋ ແຕ່ຄົນຫຸ່ນໃຫຍ່ໆເດ້ພີ່ນ້ອງ ອ້າຍນ້ອງຂ້ອຍ ແຕ່ວ່າ ແຕ່ຄົນອ້ວນໆ ເອົາສີມືໂລດໄດ໋ ປອກຖົງ 10 ໂລ 10 ໂລ ຖົງ 10 ໂລ ອັນນີ້ໄອ້ບາຍເພິ່ນເຄີຍໄປເຮັດງານຢູ່ພະລາມ ພະລາມຫຍັງເກາະ ພະລາມ 2 ເລີຍເດ້ພີ່ນ້ອງ ນີ້ເພິ່ນເຄີຍໄປໄທ ດຽວຊິມາຖາມຄວາມຮູ້ສຶກວ່າໄປໄທເປັນຈັ່ງໃດ ກ່ອນຊິມາບ້ານມາເອົາເມຍ ແລ້ວກໍມາເຮັດອາຊີບແບບຂາຍຜັກເກັບກາເຟເອົາ ແຕ່ກີ້ໄປໄທນີ້ ສົ່ງຕົວເອງຮຽນບໍ່ໄອ້ບາຍ? ເອີ ແມ່ນແຫຼະ ຫາເງິນຊື້ລົດເນາະ ຫາເງິນຊື້ລົດ ໄປຫາເງິນຢູ່ໄທແຕ່ກີ້ງ່າຍບໍ່? ໂອ້ ລຳບາກລະ ລຳບາກເນາະ ເປັນຈັ່ງໃດຄົນໄທ ໃຈດີຢູ່ບໍ່? ໃຈດີ ຮະ? ໃຈດີແລ້ວບໍ່? ເອີ ຮູ້ສຶກວ່າຄົນໄທໃຈດີເນາະຄັບ ນີ້ກໍເຄີຍໄປຄືກັນນະພີ່ນ້ອງ ບໍ່ເຄີຍໄປ ຈະຢູ່ກັບ 20 ປີເດ້ພີ່ນ້ອງ ນີ້ເນາະ ເພິ່ນໄປເຮັດງານເປັນອີ່ຫຍັງ ຄົນໄທເຂົາຊິມັກຄົນ ບໍ່ມັກຄົນທີ່ວ່າຂີ້ລັກ ຫຼືວ່າຄົນໂກງເລີຍ ຄົນໄທເຂົາຊິບໍ່ມັກເນາະ ຄົນລາວກໍບໍ່ມັກຄືກັນແຫຼະ ຄົນໄທບໍ່ມັກຄົນກິນບົນລາຄາ ຂີ້ບົນເຮືອນ ບາດນີ້ 10 ບາດເຂົາໃຫ້ຂໍເດ້ ຄົນໄທຊິບໍ່ມັກແນວນັ້ນ ຄົນໄທນີ້ບໍ່ມັກຄົນລັກເດັກຂະໂມຍນ້ອຍເນາະ ແມ່ນແຫຼະ ມັກຄົນທີ່ຊື່ສັດ ກູລືມອັດຫໍ ຄົນໄທເຂົາໄປລັກ ເອົາພີ່ນ້ອງ ເດິກທ່ຽງຄືນກໍບໍ່ໄດ້ຢູ່ໄດ້ນອນໃດ໋ ອ້າຍຂ້ອຍເດິກທ່ຽງຄືນກໍບໍ່ໄດ້ຢູ່ໄດ້ນອນໃນທາງນີ້ພີ່ນ້ອງເອີຍ ນີ້ເນາະ ໄດ້ປະມານສີ່ຫ້າຖົງພີ່ນ້ອງ ໄດ້ຢູ່ດອກລ້ານໜຶ່ງເນາະ ຄັນວ່າ 10 ຖົງ ຫ້າຖົງ ເອົາພີ່ນ້ອງ ຕອນນີ້ກໍປະມານ 9 ໂມງເນາະ ມື້ອື່ນເຊົ້າກໍຕື່ນແຕ່ຕີ 4 ຕີ 5 ລຸກໜຶ້ງເຂົ້າໄປເກັບໝາກກາເຟ ໃນຊີວິດປະຈຳວັນເນາະ ເອົາສາຍຮ້ອນມາເກັບກາເຟຊ່ອຍເດ້ພີ່ນ້ອງ ບໍ່ມີໃຜເອົາເນາະ ເອີ ເບິ່ງຊິມາເລົ່າປະຫວັດເນາະ ເພິ່ນເຄີຍໄປໄທນີ້ ບອກເລີຍວ່າເກືອບ 10 ປີເນາະພີ່ນ້ອງ ເກືອບເອົາຊີວິດບໍ່ລອດ ເກືອບເອົາຊີວິດ ມາແຕ່ໃດ ນິໄສຄົນໄທເປັນຈັ່ງໃດນີ້? ໂອ້ ດີເນາະພີ່ນ້ອງ ດີ ນິໄສຄົນໄທ ເຂົາງາມ ໄປ 10 ປີກໍເອົາຊີວິດບໍ່ລອດເນາະພີ່ນ້ອງ ຍ້ອນວ່າຂີ້ຄ້ານເຮັດງານວ່າຊັ້ນຊະ ມີຊີວິດແຕ່ນຳແບບວ່າຖັງຂະຫຍະເນາະ ຄົນໄທເພິ່ນກິນເດັກກິນນ້ອຍແລ້ວເພິ່ນກໍຖິ້ມ ນີ້ແຫຼະ ອ້າຍຂ້ອຍກໍມີຊີວິດນຳຈັ່ງຊັ້ນນະພີ່ນ້ອງເອີຍ ເບິ່ງເບົາ ເປັນຄົນເລ່ຮ່ອນ ໄປເຮັດງານຜົນລະໄມ້ພີ່ນ້ອງ ເອີ ໄດ້ເດືອນເທົ່າໃດ? ໂອ້ຍ ເດືອນໜຶ່ງກໍໝື່ນກວ່າພຸ້ນແຫຼະ ອ້າວ ຄືບໍ່ວ່າບໍ່ມີເງິນຊື້ເຂົ້າ ໂອ້ຍ ນັ້ນເຂົາເວົ້າເອົາ ຝາກມາໃຫ້ພໍ່ໃຫ້ແມ່ໃຫ້ນ້ອງໃຫ້ນຸ່ງຢູ່ ຊ່ວງນ້ອງຮຽນ ຂ້າໄປກິນຂ້າວ ເພິ່ນຮຽນເນາະ ຊ່ວງນ້ອງຮຽນ ນ້ອງເພິ່ນຮຽນ ໂອ້ ຫາເງິນສົ່ງນ້ອງຮຽນບັດນີ້ ນັ້ນແຫຼະ ສົ່ງນ້ອງຮຽນ ຂ້າໄປກິນ ໄອ້ບາຍໄປເດືອນໜຶ່ງບໍ່? ໄອ້ບາຍຈະໄປຈັກເດືອນ? ໄປ ປິດເທີມກໍໄປຫັ້ນນະ ເອີ 3 ເດືອນ 3 ເດືອນເນາະພີ່ນ້ອງ ໄດ້ລົດຄັນໜຶ່ງ ກິນເຂົ້າມື້ໜຶ່ງສອງຄາບ ປະຢັດ ປະຢັດ ນີ້ແຫຼະເນາະ ວິທີເຮັດຜັກ ເອີ ນີ້ເດ້ ເຮັດແຕ່ກະຕິດໄວ້ ຖົງໜຶ່ງຈັກໂລເກາະ? ຖົງ 10 ໂລເນາະ. ນີ້ຜັກ ມີແຕ່ຫອມງາມເດີພີ່ນ້ອງ. ເອົາໄປຂາຍຢູ່ຕະຫຼາດແພງໄດ໋ຜັກອັນ ເອົາອັນນີ້ມັນອອກເນາະ ເລືອກອັນງາມໆ. ຜັກນີ້ປອດສານພິດເນາະ. ບໍ່ໄດ້ສີດຢາ. ຜັກບໍ່ໄດ້ສີດຢາໄດ໋ນີ້ພີ່ນ້ອງ ປອດສານພິດ. ເຫັນບໍ່ທີ່ວ່າມັນເປັນແມງໆນີ້ເນາະ. ຄັນວ່າຜັກງາມມັນກະຊິບໍ່ປອດສານພິດ ມັນກະອັນຕະລາຍຫັ້ນແຫຼະພີ່ນ້ອງ ຖ້າວ່າສີດຫວ່ານສີດຢາ. ແຕ່ວ່າອັນນີ້ມັນມີແນວກິນຢູ່ນີ້ ເຫັນບໍ່ ມັນແມງ ນີ້ໆ ມັນແມງ ແບບນີ້ມັນແມ່ນປອດສານພິດເນາະ. ທຳມະຊາດ. ຈັກມື້ຊິພາໄປສອນເດີພີ່ນ້ອງ ໄປສອນຢູ່ຫ້ວຍເນາະ. ອັນນີ້ມີຫ້ວຍມີຮ່ອງ. ຕອນນີ້ກໍເປັນເວລາກາງຄືນ ນ້ອງຕາຍກໍຊິພະຍາຍາມແບ່ງເວລາມາຖ່າຍຄລິບໃຫ້ເບິ່ງເດີພີ່ນ້ອງ. ຍາມອັນນັ້ນກໍຂຶ້ນໄຮ່ ມັນກໍບໍ່ມີສັນຍານ ຊິໄດ້ເອົາຄລິບລົງແຕ່ຍາມກາງຄືນເນາະ. ຄັບ ນີ້ ຊຸມນີ້ກໍໂຕໄປເອົາກັບພີ່ນາງໝາກອັນນີ້ເນາະ ເອົາມາໄວ້ ມື້ອື່ນເຊົ້າກໍເອົາໄປສົ່ງແມ່ຄ້າຢູ່ຕະຫຼາດເນາະພີ່ນ້ອງ. ອັນນີ້ແມ່ນຮັບຊື້ຕາມບ້ານ ແລ້ວກໍເອົາໄປຂາຍ ນີ້ເຫັນບໍ່ ມັດໄວ້ແບບນີ້ ນີ້. ສາມີກໍເຮັດແບບນີ້ ເມຍກໍເອົາລູກເອົາເຕົ້ານອນເນາະ. ມີຊາຍລາວມັນມານັ່ງເຮັດນຳພີ່ນ້ອງ ສອງອ້າຍນ້ອງ. ເຮັດທຸລະກິດ ອາຊີບເສີມເພິ່ນວ່າ ອາຊີບຫຼັກບໍ່ ຫຼືອາຊີບເສີມ? ເສີມເນາະ ລາຍໄດ້ເສີມ ລາຍໄດ້ເສີມນະພີ່ນ້ອງ ພໍໄດ້ຊື້ຂອງກິນ. ຍາມຜັກຫຼາຍເຕັມໝົດເລີຍ ຜັກຫຼາຍຊື້ເບິດ ເອົາພິກຫຍັງກໍຊື້ ກູກໍຊື້ຄືກັນ ເລືອກຊື້ແຕ່ເຈົ້າ. ຮະ? ກູກໍຊື້ແຕ່ເຈົ້າຄືກັນ ເລືອກຊື້ເອົາ ຕົວໃດດີ ຕົວໃດບໍ່ດີ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ. ພົບກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ. ໄດ້ປະມານຢູ່ 10 ຖົງພຸ້ນແຫຼະພີ່ນ້ອງເອີຍ ໄດ້ປະມານລ້ານກີບ ເປັນເງິນບາດກໍພັນກວ່າເນາະ. ໂອເຄພີ່ນ້ອງ ບາຍບາຍ.